ຕ້ອງຖາມຕົວເອງເດີເກດເດີ ໂດຍ ວ່າບວດເອົາຫຍັງ? ຖາມໃຈຕົວເອງວ່າຕົວເອງບວດເອົາຫຍັງ? ໂດຍ ຕ້ອງການຫຍັງເຖິງມາບວດ? ໃນສາສະໜາພຸດນີ້ ບໍ່ມີຫຍັງໃຫ້ເຈົ້າເອົາ ເຂົ້າໃຈບໍ່? ໂດຍ ສິ່ງທີ່ເຈົ້າຕ້ອງການ ພະພຸດທະເຈົ້າເພິ່ນບວດມາເພື່ອລະ ເພິ່ນມີບ້ານມີເຮືອນ ມີລູກມີເມຍ ເປັນພະລາຊາ ເພິ່ນລະ ເພິ່ນອີ່ມເດ້ ເຂົ້າໃຈບໍ່? ໂດຍ ແຕ່ເຮົານີ້ບໍ່ມີ ບໍ່ມີເລີຍບວດ ບວດມາເຈີເງິນເຈີຄຳ ເຈີລາບສັກກາລະ ກໍເລີຍກອບໂກຍ ກໍເລີຍຫຼົງໃນປັດໄຈສີ່ ເຂົ້າໃຈບໍ່? ໂດຍ ເພາະສະນັ້ນ ເຈົ້າຢ່າສູ່ຫຼົງໃນປັດໄຈສີ່ ເຂົ້າໃຈບໍ່? ໂດຍ ປັດໄຈສີ່ນີ້ມັນເປັນແນວຮ້ອນ ໃຜຈັບມັນກໍໄໝ້ມື ເຂົ້າໃຈບໍ່? ໂດຍ ມັນເຮັດໃຫ້ເຮົາຫຼົງໄຫຼ ເຮົາບໍ່ໄດ້ເດີນຕາມພະພຸດທະເຈົ້າ. ຄັນເຮົາເດີນຕາມພະພຸດທະເຈົ້າແລ້ວ ບວດມາເພື່ອລະ ເພື່ອປ່ອຍ ເພື່ອວາງ ບວດມາເພື່ອຈາຄະ ບວດມາມີແຕ່ເສຍກັບເສຍ. ເສຍຫຍັງ? ເສຍລາຄະ ໂທສະ ໂມຫະ ເສຍຄວາມໂລບ ຄວາມຫຼົງ ເສຍຄວາມເປັນເປດເປັນມານ. ບວດມາເພື່ອປະຕິບັດອອກຈາກສັງສາລະວັດນີ້ ອອກຈາກຄວາມທຸກ ເຂົ້າໃຈບໍ່? ເຮົາບໍ່ໄດ້ບວດມາເພື່ອຕອບແທນກິເລດຕັນຫາ ບໍ່ໄດ້ບວດມາເພື່ອສະແຫວງຫາໂພຄະຊັບ ບໍ່ໄດ້ບວດມາເພື່ອທີ່ຕ້ອງການສິ່ງໃດສິ່ງໜຶ່ງ. ບວດມາເພື່ອລະ ເພື່ອປ່ອຍ ເພື່ອວາງ ເພື່ອໄປສູ່ຄວາມຫຼຸດພົ້ນ ເພື່ອອອກຈາກນະລົກ.